ຂ້າມໄປເຂົ້າທາງປະເທດໄທ, ຕ່າງຄົນຕ່າງໄປ ຕ່າງຄົນຕ່າງຢູ່. ມັນກໍເລີຍ ໝູ່ສົງເຮົານີ້ບໍ່ເປັນໝູ່ໃຫຍ່ ແລ້ວກໍບໍ່ເປັນຄະນະໃຫຍ່. ເພາະວ່າການເຂົ້າກຳນີ້ ບໍ່ແມ່ນວ່າບໍລິສຸດເດ້ ຢູ່ໃສມັນຂຶ້ນກັບເຮົາເອງອີກ. ທີ່ເຮົາປະຕິບັດຕາມຂໍ້ເພິ່ນທີ່ກຳນົດບໍ່ ມັນຂຶ້ນກັບເຮົາເອງນີ້ແຫຼະ ທີ່ບໍ່ ສີ່ຢ່າງ ຍັງສາມຢ່າງ ຍັງພະພຸດທະຮູບເພິ່ນ ຫຸ່ນຂີ້ເຜິ້ງກະໄດ້80%ແຫຼະ. ໜັງສືປະລິວາສະກຳ ຈະໄດ້ພິມ ຈະໄດ້ແຈກ ທີ່ຂ້ານ້ອຍເຮັດໜັງສືຊຸດນັ້ນອອກມາກະຄູ່ມືພະວິໄນ ເພື່ອຄວາມງາມຂອງສະມະນະ 4,500ເຫຼັ້ມ ພິມຕອນນັ້ນກະເບິດ225,000ບາດ. ໂຕນີ້ກະໄດ້ປະໂຫຍດຫຼາຍຂະໜາດໂຕນີ້ 2ປີ 3ປີຈຶ່ງໄດ້ພິມໜັງສືນີ້ ໃຊ້ເວລາ ແຕ່ການກວດແກ້ກະຖືວ່າມີຜູ້ພາກວິຊາການ ເຊັ່ນ ອາຈານບຸນຈັນ ອາຈານຄຳພົດ ແລະ ໝູ່ຄະນະສົງຜູ້ມີຄວາມຮູ້ພາກວິຊາການ ລົບບາລີນີ້ ມາກວດນຳ ກວດແລ້ວກວດອີກ ມັນຜິດ ແຕ່ຍັງມີຕົກຢູ່. ອັນນີ້ກະຖືວ່າໃຊ້ດີເດ້ ໜັງສືເຫຼັ້ມນີ້ກະໄດ້ ເຫຼັ້ມໜຶ່ງ50ບາດ ພິມໃນບ້ານເຮົານີ້ ຂະໜາດເຮັດຕາມພິນັຍກຳຂອງພໍ່ທ່ານເພິ່ນ ແຕ່ວ່າບໍ່ມີໃຜກະຢ່າ ອາດຈະແມ່ນເພິ່ນມອງເຫັນຂ້າງໜ້າ ຊິເປັນປະໂຫຍດແກ່ພະພຸດທະສາສະໜາ. ຖ້າບໍ່ມີໃຜເຂົ້າກະຢ່າ ເພິ່ນໃຫ້ເອົາເດືອນ 7ແຮມ2ຄ່ຳ ແຕ່ວ່າອາຈານໃຫຍ່ເພິ່ນຍື່ນມາຍັງບໍ່ທັນປົກກະຕິ ຈະຊິເອົາໂຕໃດກັນ ຕົກລົງກັນໂຕໃດເປັນປົກກະຕິໄປຂ້າງໜ້າ. ປະທານສັ່ງໄວ້ ໃຫ້ເອົາເດືອນ 7ແຮມ2ຄ່ຳ ໃຜບໍ່ເຂົ້າກະຢ່າ ໃຜບໍ່ມີໃຜເຂົ້າ ເຈົ້າເຂົ້າເອງເຈົ້າທຸກປີ ຜູ້ດຽວກະໃຫ້ເຂົ້າ. ປາກົດວ່າເຂົ້າໄປປີນີ້ແລ້ວ ມີພະໄປເຂົ້າປະລິວາສະກຳ40ກວ່າຮູບ. ອັນນີ້ຖືວ່າເຮັດຕາມພິນັຍກຳປະທານ ຄືວ່າທາງຄູບາອາຈານກະສົນໃຈເຂົ້າປະລິວາສະກຳ ແຕ່ກ່ອນກະບໍ່ຄ່ອຍສົນໃຈກັນ ດຽວນີ້ກະໄດ້ໄປສຶກສາຟັງເທດ ກະຄູບາອາຈານກະຖືວ່າ ການເຂົ້າປະລິວາດສຳຄັນນີ້ ຄູບາອາຈານເຫັນຄວາມສຳຄັນ ເພາະສະນັ້ນຈຶ່ງວ່າຢາກໃຫ້ຊ່ອຍກັນ ຊ່ອຍກັນເຮັດ ຊ່ອຍກັນທຳ. ຖ້າເຮົາບໍ່ຊ່ອຍກັນນີ້ ງານກະບໍ່ໄດ້. ພວກເຮົາເອງເປັນຜູ້ຂັບເຄື່ອນ. ຖ້າເຮົາບໍ່ມີຄວາມສາມັກຄີກັນແລ້ວ ພະສົງບໍ່ມີຊ່ວຍກັນແລ້ວ ກະບໍ່ໄດ້ ງານກະເຮັດຍາກ ເພາະວ່າງານອັນນີ້ກະຕ້ອງໃຊ້ສົງແດ່ຫຼາຍນະ. ຢ່າງຄິດໜ້ອຍ ເຮົາບໍ່ເຂົ້າມາເປັນອາຈານກຳໃຫ້ເພິ່ນ. ອັນນີ້ກະຂໍໂມທະນານຳຄູບາອາຈານຜູ້ທີ່ເສຍສະຫຼະມາເຂົ້າ ຫຼືວ່າເປັນອາຈານກຳກໍຕາມ ທີ່ໄດ້ພາກັນມາ. ອັນນີ້ຄືຄວາມສາມັກຄີ. ຖ້າເຮົາບໍ່ເຂັ້ມແຂງ ນີ້ຄູ່ມື້ນີ້ມັນຫຼາຍ ຫຼາຍແບບ ຫຼາຍຮູບການເຂົ້າມາແຊກແຊງ ຫຼາຍຢ່າງ ຫຼາຍຢ່າງເດ້. ແມ້ແຕ່ພະສົງຍັງເວົ້າເຫັນຕ່າງກັນ ເຫັນຕ່າງກັນ ເພາະວ່າຂ້ານ້ອຍຢາກມາເວົ້ານີ້ ເຫັນຕ່າງກັນ. ເພາະວ່າເຂົ້າກຳບາງເຊົ້ານີ້ກໍຈົນບໍ່ຢາກອອກກຳໄດ້ ເພາະວ່າຍ້ອນເຫັນຕ່າງກັນ ເປັນພະແທ້ ພະບໍ່ແທ້ ສູດບໍ່ຖືກຕ້ອງຕາມພາສາບາລີນີ້ ເປັນວິບັດຫຍັງຕ່າງໆ ມີຫຼາຍອົງແຫຼະ ໄປສູດໃໝ່ກໍມີ ໄປສູດທາງວຽງຈັນ ຍັດໃໝ່. ອັນນີ້ຕາມຂ້ານ້ອຍເນາະ ຖາມກັບອາຈານຄຳພົດ ຫຼາຍໆບ່ອນ ຂ້ານ້ອຍໄປ ເພາະວ່າກຳນີ້ເຂົາທຳສຳເລັດແລ້ວ ຖ້າຈະຍັດໃໝ່ ສູດໃໝ່ ກໍຖືວ່າສິກໄປ ຈັ່ງມາເຮັດ ຈັ່ງມາທຳໃໝ່. ອັນນີ້ອາຈານສົມພົບເພິ່ນເວົ້າ. ກີ້ຂ້ານ້ອຍກໍໄປຫຼາຍບ່ອນ ໄປທຳໂພເວດຫຍັງຕ່າງໆ ກໍຊິໄປບວດ ໄປຍັດຢູ່ໜອງຄາຍ. ຂ້ານ້ອຍກໍມາຄິດເຫັນອາຈານເພິ່ນເວົ້າ ກໍເລີຍບໍ່ໄດ້ຍັດ ບໍ່ໄດ້ບວດ ກໍຖືຄູບາອາຈານທາງເຮົາໄວ້ຄືເກົ່າ. ແຕ່ເຄົາລົບເບິດແຫຼະ ຄູບາອາຈານໃສເຄົາລົບເບິດ ເຄົາລົບເບິດວ່າຊັ້ນເຖາະ. ອັນນີ້ຈັ່ງວ່າ ແຕ່ຂ້ານ້ອຍຊິເວົ້ານຳຫຼັງ ຄືການບວດ ເພິ່ນອະນຸຍາດມາຈັ່ງໃດຈັ່ງໃດ ເຮົາກໍຍັງເຫັນຕ່າງກັນ. ຖ້າຍາດໂຍມແຮ່ງຊິໄກແລ້ວແຫຼະ ແມ້ແຕ່ເຮົາກໍຍັງເຫັນຕ່າງກັນແຫຼະ ຍັງຄິດຕ່າງກັນ. ແຕ່ເລື່ອງວິບັດ ເລື່ອງບໍ່ວິບັດ ເຮົາໄປສຶກສາໃໝ່ ໄປເບິ່ງໃໝ່. ວິບັດນຳຄົນມາບວດບໍ່? ວິບັດອຸປະຊາ ວິບັດອັນໃດມັນມີຢູ່ ມັນກໍຫຼາຍຂໍ້ຫຼາຍຢ່າງ. ອັນນີ້ຂ້ານ້ອຍໄປສຶກສາເບິ່ງ ໄປອ່ານເບິ່ງ ແຕ່ລະອາດ ແຕ່ລະອົງ ຜູ້ໄດ້ສຶກສາມາຫຼາຍ ໄດ້ຮຽນມາຫຼາຍແລ້ວ ກໍຂໍຍົກໄວ້ທີ່ສູງ. ສຳລັບຜູ້ໃໝ່ ກໍຄວນທີ່ໄປສຶກສາ ຄວນທີ່ໄປອ່ານເບິ່ງວ່າສິ່ງໃດທີ່ຖືກຕ້ອງ ສິ່ງໃດທີ່ບໍ່ຖືກຕ້ອງ. ແຕ່ວ່າທຳຂອງພະພຸດທະເຈົ້ານີ້ ຄືເພິ່ນເຮັດໃຫ້ຖືກຕ້ອງ ທຳໃນສິ່ງທີ່ຖືກຕ້ອງ ແລະ ບໍ່ທຳຕາມກິເລດຂອງຄົນ. ທຳວິໄນຂອງເພິ່ນນີ້ຕັດມາແລ້ວ ໜຶ່ງບໍ່ມີສອງ ແດງກໍຕ້ອງແດງ ດຳກໍຕ້ອງດຳ ຂາວກໍຕ້ອງຂາວ. ເພາະວ່າທຳຂອງເພິ່ນນີ້ຕັດມາແລ້ວ ເປັນຜູ້ ເພິ່ນຜູ້ຊອກຮູ້ຄົ້ນຮູ້ຫັ້ນນະ ຜູ້ສິ້ນກິເລດແລ້ວ ບໍ່ມີຫຍັງປິດບັງເພິ່ນແລ້ວ ໂລກາວິທູ ຮູ້ໂລກຢ່າງແຈ່ມແຈ້ງເລີຍ. ແຕ່ວ່າເພິ່ນຕັດໄວ້ແລ້ວ ໜຶ່ງມີສອງ ຖືກທຸກຍຸກທຸກສະໄໝ ແລະ ກາລິໂກ. ແຕ່ວ່າຮີດຄອງປະເພນີນີ້ ມັນປ່ຽນແປງໄດ້ ປະຕິຮູບໄດ້ ຕາມເຫດຕາມປັດໄຈ ຕາມຍຸກຕາມສະໄໝ ມັນປ່ຽນແປງໄດ້. ອັນນີ້ເຮົາຕ້ອງຄິດ ເພາະວ່າລະຫວ່າງປະເພນີ ຮີດຄອງກັບຄຳສອນ ມັນຕ່າງກັນໄດ໋ນະ ໃຫ້ຄວນຄິດກັນ. ແຕ່ຄູບາອາຈານເພິ່ນກໍໄດ້ ຍຸກນີ້ ຊ່ວງນີ້ເປັນໂອກາດດີຂອງພວກເຮົາທັງຫຼາຍຈະໄດ້ຊ່ວຍກັນ ຈະໄດ້ຂັບເຄື່ອນ ຈະໄດ້ເຜີຍແຜ່ຊ່ວຍກັນ ຊີ້ໂທດຊີ້ຄຸນ ໃນການເຮັດໃນການກະທຳ ຊິເປັນພະສົງຢູ່ໃສກະຢ່າຂະນ້ອຍ ຖືວ່າຊິມາຈາກໃສກະຢ່າ ຂໍໃຫ້ບວດຢູ່ໃສກະແລ້ວແຕ່ ຂໍໃຫ້ວ່າມີຄວາມສາມັກຄີກັນ ແຕ່ວ່າຫຼັກພະທຳວິໄນນີ້ມັນອັນດຽວກັນເລີຍກັນເນາະ ອັນດຽວກັນ ອັນດຽວກັນ ຕ່າງແຕ່ວ່າເຮົາຊິມາຜູ້ປະຕິບັດຕາມຫຼັກຂອງເພິ່ນ ແຕ່ວ່າຫຼັກພະທຳວິໄນອັນດຽວກັນ ຄຳສອນອັນດຽວກັນ ຕ່າງແຕ່ວ່າເຮົາຊິເອົາມາສອນຈັ່ງໃດຫັ້ນນະ ຄຳສອນຂອງເພິ່ນ ໃຫ້ເຂົ້າໃຈຫັ້ນນະ. ເພາະສະນັ້ນແຫຼະ ຈັ່ງວ່າເຮົານີ້ ຄືໃຫ້ມີຄວາມສາມັກຄີກັນແລ້ວ ແລະ ທຳປະໂຫຍດ ເພື່ອທຳປະໂຫຍດຄວາມສຸກແກ່ສັບພະສັດທັງຫຼາຍ. ຄືເຮົາມາມີຄວາມສາມັກຄີຢ່າງແໜ້ນແຟ້ນ ແລະ ພະສົງເຮົານີ້ຊ່ວຍກັນຂັບເຄື່ອນການເຜີຍແຜ່ ຂັບເຄື່ອນໃນການປະຕິບັດຊ່ວຍກັນ ປະຕິຮູບສິ່ງທີ່ບໍ່ຖືກຕ້ອງ ແລະ ທຳສິ່ງທີ່ຖືກຕ້ອງ ຊ່ວຍກັນ ຕ້ອງກ້າຕັດສິນໃຈ ຕ້ອງກ້າເວົ້າ ຕ້ອງກ້າເຮັດ ປະຕິຮູບບາງຢ່າງທີ່ມັນບໍ່ຖືກຕ້ອງນີ້ ບໍ່ແມ່ນວ່າເຮົາບໍ່ໄດ້ເດ້ ບຸນມັນໄດ້ແນະນຳ. ເພາະສະນັ້ນ ແຕ່ວ່າເຮົາທຳປະໂຫຍດເຮົາເອງ ເຮົາທຳປະໂຫຍດຕົນນີ້ ກໍຄືເຮົາມາທຳ ມາເຮັດນີ້ ຄືເຮົາເວັ້ນຈາກບາບ ທຳກຸສົນ ແລະ ທຳຈິດໃຈໃຫ້ສະອາດ ໃຫ້ບໍລິສຸດ ຈິດໃຈຜ່ອງໃສ. ອັນນີ້ຄືທຳປະໂຫຍດຕົນເຮົາແຫຼະ ປະໂຫຍດຕົນ ປະໂຫຍດຄົນອື່ນ ຄືເຮົາແນະນຳ ແນະນຳ ສຽງແນະນຳໃຫ້ມັນຖືກຕ້ອງ ຢ່າງຕ່າງໆ ການສ້າງ ການສາຍຕ່າງໆ ກໍແລ້ວແຕ່ ອັນນີ້ຖືວ່າໃຫ້ມັນເປັນປະໂຫຍດ ປະໂຫຍດຄົນອື່ນ ປະໂຫຍດຕົນກໍຄືເຮົາເອງ ທຳເອງ ເຮັດເອງ ທຳຄວາມດີ ທຳກຸສົນ ທຳຈິດໃຈສະອາດບໍລິສຸດ. ໃນເມື່ອເຮົາໄດ້ປະໂຫຍດຕົນແລ້ວ ກໍທຳປະໂຫຍດໃຫ້ຄົນອື່ນ ຄືແນະນຳສັ່ງສອນ ເຮັດໃຫ້ມັນຖືກຕ້ອງ. ເພາະວ່າໃຫ້ພະທຳວິໄນກໍຄືຂໍ້ບັງຄັບ ຄືໃຫ້ເຮົາປະຕິບັດເປັນເລື່ອງດຽວກັນ ຕາມຄຳຫຼັກ ຕາມຫຼັກທຳຄຳສອນຂອງເພິ່ນ. ແຕ່ຄູ່ມື້ນີ້ຈັ່ງວ່າຂ້ານ້ອຍມາຄິດແລ້ວ ມາເຫັນຫຼາຍຢ່າງຂຶ້ນກັບສະພາບຕົວຈິງ ແລະ ກັບຜູ້ບວດໃໝ່ນີ້ ກໍຍັງເປັນຜູ້ສຶກສາ ແລະ ກະບາງຢ່າງກະອາດຈະເວົ້າຄາດເຄື່ອນໄປ ບາງຢ່າງກະອາດຈະຖືກ. ຈັ່ງໃດກໍເລີຍເອົາມາເວົ້າວ່າ ເພື່ອຢາກໃຫ້ພະສົງເຮົານີ້ມີຄວາມສາມັກຄີກັນ ເພື່ອໃຫ້ສົງເຮົານີ້ເປັນອົງກອນ ຫຼືວ່າເປັນຄະນະສົງໃຫຍ່ໃນຂັບເຄື່ອນ ໃນການຂະຫຍາຍ ໃນການເຜີຍແຜ່ໄປຂ້າງໜ້າ. ຖ້າຕ່າງຄົນຕ່າງໄປ ຕ່າງຄົນຕ່າງຢູ່ແລ້ວ ບໍ່ເຊື່ອກັນກໍບໍ່ໄດ້ແລ້ວ. ອັນນີ້ຈັ່ງວ່າໃຫ້ເປັນໜ້າຄິດນຳກັນຢູ່ເດ້ ວ່າກໍມື້ນີ້ ເພາະສະນັ້ນຈັ່ງວ່າການບວດນີ້ ຊິວິບັດຫຼືບໍ່ວິບັດນີ້ ອັນນີ້ຂ້ານ້ອຍກໍບໍ່ທັນໄດ້ຮູ້ຂໍ້ມູນຊັດເຈນຄັກລະອຽດ ຜູ້ທີ່ເວົ້າ ອັນນີ້ເອົາໄປຄິດກັນໜ້ອຍ ໃຫ້ເອົາໄປຄິດນຳກັນ ໃຫ້ເອົາໄປຄົ້ນຄວ້ານຳກັນ ໃຫ້ເອົາໄປສຶກສານຳກັນ ວ່າມັນຊິບໍລິສຸດແບບໃດ ຫຼືບໍ່ບໍລິສຸດແບບໃດ ການບວດແບບໃດ. ອັນນີ້ກໍເປັນເອົາໃຫ້ຂໍ້ໄປຄິດນຳກັນ ເພື່ອຈະໄດ້ໄປຄົ້ນຄວ້າ ໄປແກ້ໄຂ ແລະ ປັບປຸງໃນຂ້າງໜ້າ. ອັນນີ້ໄດ້ຍິນຄຳເວົ້ານີ້ ຂ້ານ້ອຍກໍຕົກໃຈ ກໍໄດ້ ກໍເປັນໜ້າເສົ້າໃຈ ເປັນໜ້າເອົາມາຄິດ ກໍເລີຍວ່າຊິອົດບໍ່ເວົ້າ ເວົ້າຊະມື້ນີ້ ເພື່ອຈະໄດ້ໃຫ້ຄູບາອາຈານ ໂດຍທ່ານໃຫຍ່ສົມບູນເພິ່ນ ໃຫ້ນຳໄປຄົ້ນຄວ້າ ເຈົ້າອາວາດແຕ່ລະວັດ ແລະກະພະສົງເຮົາທີ່ມານັ່ງລວມກັນຢູ່ນີ້ ໃຫ້ເອົາໄປຄິດນຳກັນ ຕົກ ເປັນໜ້າຕົກໃຈ ເປັນໜ້າກັງວົນ ເປັນໜ້າກັງຂາເລີຍ. ເພາະວ່າຄຳເວົ້ານີ້ກະພະກັນ ກະຍັງບໍ່ຫຼາຍພັນສາດອກ. ກະອົງໜຶ່ງກະບວດລອບສອງ. ຖ້າວ່າອາດຕະມາຮູ້ມື້ນີ້ ບໍ່ໃຫ້ອອກອຳພານກຳຊະ ບໍ່ໃຫ້ອອກເລີຍ. ທຸກຄົນຄົ້ວກັນກ່ອນ. ໜ້າຄິດຢູ່ນີ້. ແລ້ວກໍຄູບາອາຈານເຮົາໃຫ້ໄປ ຂ້ານ້ອຍມາ ຂ້ານ້ອຍກໍບໍ່ໄດ້ເວົ້າທຳມະຫຍັງດອກ ເພາະວ່າມາທຳຄວາມເຂົ້າໃຈ ແລະກັບພໍ່ແມ່ຄູບາອາຈານ ແລະເປັນຄົນຄວນບໍ່ ຫຼືບໍ່ສົມຄວນ ກະເປັນການກະທົບໃຫຍ່ເຕີບໄດ໋ ແລະກະເປັນການພາດພິງພໍ່ແມ່ຄູບາອາຈານ. ແມ້ແຕ່ເຮົາກໍຍັງບວດຢູ່ນີ້ຢູ່ແລ້ວ ກໍຍັງເພິ່ນວ່າບໍ່ບໍລິສຸດ ວິບັດຈັ່ງຊັ້ນຈັ່ງຊີ້ ທັງໆທີ່ເຮົາກໍອາໄສເພິ່ນອອກອຳພານກຳຢູ່ຫັ້ນ. ຖ້າອາດຕະມາຮູ້ ອາດຕະມາບໍ່ໃຫ້ອອກເລີຍ ຢຸດກ່ອນ. ພະແທ້ພະປອມ ເພາະວ່າພະທາງສະຫວັນນະເຂດນີ້ບໍ່ແມ່ນພະແທ້. ເຈົ້າຖຽງກັນເຂົ້າກຳກໍໄດ້ ເຈົ້າຊິບໍ່ໄດ້ອອກກຳ. ລູກກຳຕໍ່ລູກກຳຖຽງກັນ ຢ້ານສູດວິບັດຈັ່ງຊັ້ນ ວິບັດຈັ່ງຊີ້ ບໍ່ຖືກອັກຂະລາ. ການນັ່ງກະຄືເຮົານີ້ກໍຜິດອີກເດ້ນີ້ ນັ່ງ ອັນນີ້ຕ້ອງນັ່ງຍົງຍໍນົບມື. ອັນນີ້ກໍຫຼາຍໆຢ່າງ ແຕ່ຊິໄປລົງລາຍລະອຽດເອົາສ່ຳນີ້ແຫຼະ. ເພາະວ່າການບວດນີ້ນະ ການບວດນີ້ກໍຂ້ານ້ອຍຊິໄລ່ຕາມລຳດັບ ກໍເຖິງວ່າບໍ່ຈະແຈ້ງຫຍັງກໍຢ່າ ແຕ່ໃຫ້ແມ່ຄູບາອາຈານໄປຄົ້ນຄວ້າ ໄປສຶກສາເອົາ ເພາະວ່າກໍເປັນໜ້າເສົ້າໃຈ ໜ້າເປັນຫ່ວງ ກໍຄິດສະທ້ອນໃຈວ່າ ເຂົາເຈົ້າເວົ້າອອກໄດ້ນະ. ພໍ່ແມ່ຄູບາອາຈານນີ້ ເຖິງແມ່ນເພິ່ນວ່າ ອາຈານໃຫຍ່ສົມບູນນີ້ນະ ເນນນີ້ນະ ເພິ່ນເທດຢູ່ຈັກຢູ່ກັນທີເທົ່າໃດ ເນນນີ້ ສຳນຽງການເວົ້າມັນກໍຊິແຕກຕ່າງກັນໄປ ແຕ່ເພິ່ນອະນຸຍາດເປັນພາສາທ້ອງຖິ່ນນີ້ກໍຄືກໍໄດ້ ເວົ້າເປັນພາສາລາວເພິ່ນໄດ້ ແຕ່ວ່າການບວດນີ້ເພິ່ນກະເປັນຕາມຂັ້ນຕາມຕອນ ແມ້ແຕ່ການສູດ ຖ້າບໍ່ຈັບໜັງສືກໍໃຊ້ບໍ່ໄດ້. ສູດກຳເຂົາກໍມີຜູ້ນຳຢູ່ ສູດກຳກໍມີຜູ້ນຳຢູ່ ການບວດເຮົາກໍນຳໃນໜັງສືຢູ່. ອັນນີ້ຂ້ານ້ອຍຈັ່ງວ່າ ແມ່ນເວົ້າຈັ່ງຊັ້ນແລ້ວກໍຕົກໃຈ ຕົກໃຈ ເຮົາບໍລິສຸດນະ ເຈົ້າຂອງໄປຍັດໃໝ່ ສູດໃໝ່ອີກ. ຖາມວ່າຈະສູດໄປເຮັດຫຍັງ? ສູດເພື່ອຄວາມຂັງລາວ ຕົວເອງກໍຍັງຄາເຄຢູ່ ຕາຍຄືນເທື່ອໜຶ່ງແລ້ວ. ກໍຈັ່ງວ່າມັນກໍເລີຍຊິເປັນບາບເປັນກຳໄປໜັກແຫຼະ ມັນດູໝິ່ນຄູບາອາຈານ. ອັນນີ້ຄືການບວດ. ອັນນີ້ແຫຼະທີ່ວ່າການບວດເຮົາໃນປັດຈຸບັນນີ້ມາບວດ ແຕ່ວ່ານີ້ເພິ່ນກໍອະນຸຍາດ ແຕ່ຄູບາອາຈານກໍເຮັດຕາມຂັ້ນຕອນ. ການບວດມາຈາກບາລີວ່າ ຄວາມໂດຍພະຍັນຊະນະ ແປວ່າເວັ້ນໝົດໄປໝົດຈາກພາວະ ຫຼື ການກະທຳທີ່ຄາລະວາດເຂົາເຈົ້າທຳກັນ. ການບວດນີ້ກໍບັນພະຊາ ເອີ້ນວ່າບວດເນນ ອາຍຸຕ່ຳກວ່າ 20 ປີ. ອາຍຸຕ່ຳກວ່າ 20 ປີ. ອຸປະສົມບົດນີ້ຄືບວດພິກຂຸນີ້ ຜູ້ອາຍຸ 20 ປີບໍລິບູນບວດໄດ້. ເພິ່ນກໍຊິຖາມການບວດຫຍັງຕ່າງໆ ທີ່ວ່າບວດໄດ້ນີ້. ແຕ່ວ່າມັນວິບັດເລື່ອງໜຶ່ງ ເຮົາເບິ່ງຄົນນະ ຄົນຕີນຂາດຫຍັງຕ່າງໆ ກໍເບິ່ງເອົານັ້ນແຫຼະ ການຊິບວດ. ເມື່ອບວດມາແລ້ວຈະມີພາວະແຕກຕ່າງກັນໄປ ແຕກຕ່າງກັນໄປຈາກເດີມ. ມີຢ່າງໜ້ອຍ ມີຄວາມໝາຍເພິ່ນຮ້ອງຫ້າຢ່າງ. ພະໝາຍເຖິງຜູ້ປະເສີດ, ພິກຂຸໝາຍເຖິງຜູ້ຂໍ ຫຼື ຖານະເຈົ້າໜີ້, ຜູ້ເຫັນໄພໃນວັດຕະສົງສານ. ບັນພະຊິດໝາຍເຖິງຜູ້ສິ້ນເວນສິ້ນໄພ. ສະມະນະໝາຍເຖິງຜູ້ມີກິເລດສະຫງົບສະຫງ່ຽມ, ລະບາບລະບຸນໄດ້ແລ້ວ. ສາມະເນນໝາຍເຖິງໜໍ່, ໜໍ່ຂອງສະມະນະຄືໜໍ່ອ່ອນ, ໜໍ່ຂອງພະ. ເຊັ່ນວ່າໜໍ່ໄຜ່ມັນເກີດເປັນໜໍ່ໄຜ່, ໜໍ່ອ້ອຍມັນເກີດເປັນໜໍ່ອ້ອຍ. ເພາະສະນັ້ນແລ້ວ ສາມະເນນກໍເປັນໜໍ່ອ່ອນຂອງພະ. ໃນເມື່ອອາຍຸຄົບ 20 ປີບໍລິບູນແລ້ວ ກໍສາມາດບວດເປັນພະໄດ້. ແຕ່ໂບລານເພິ່ນນີ້ຊິບວດນີ້ ເພິ່ນມົນເອົາຮອດ 20 ເລີຍ 25 30 ອົງ, ແຕ່ອອກກຳນີ້ຕ້ອງ 20 ອົງ ຄືວ່າສາມາດອອກກຳໄດ້, ຫຼຸດຫັ້ນກໍບໍ່ໄດ້. ແຕ່ການບວດກໍຫຼຸດຫັ້ນກໍຍັງໄດ້. ແຕ່ວ່າບວດມາແລ້ວວ່າ ພະນະວະກະ ອັນໄດ້ແກ່ບວດ ພະບວດໃໝ່ 5 ພັນສາ ແຕ່ບໍ່ເກີນຫັ້ນ ເອີ້ນວ່າພະນະວະກະ. ແລະ ພະມັດຊິມະນີ້ໄດ້ແກ່ພະເກີນ 5 ພັນສາຂຶ້ນໄປ ແຕ່ບໍ່ເກີນ 10 ພັນສາ. ບາດພະເຖລະລະດັບສູງນີ້ ມີພັນສາ 10 ຂຶ້ນໄປ, ມີຄວາມຮູ້ຄວາມສາມາດ ຄຸນນະທຳ. ແມ້ວ່າບວດຂຶ້ນແລ້ວນີ້ ທີ່ອົງສົມເດັດສຳມາສຳພຸດທະເຈົ້າ ເພິ່ນກໍຍັງຕັດໄວ້ໃນ ສະແດງໄວ້ເປັນພະສຸພົດ ແລະ ກໍໃນພະສຸດຕັນຕະປິດົກ ມະຫານິບາດຊາດົກ ຕັດໄວ້ໃນການເຄົາລົບ. ເຍ ວຸດທະ ອະປະຈາຍັນຈະ ນະລະ ທຳເມ ທິດເຖ ທິດເຖ ທຳເມ ປະຈະສັງຂາ ສຳປະລາຍະໂຍ ສຸກະຕິ ບອກໄວ້. ແຕ່ວ່າ ແປວ່າຄົນເຫຼົ່າໃດຜູ້ມີສະຫຼາດຮອບຮູ້ໃນທຳ ຢ້ຳເກງຜູ້ແກ່ກວ່າ, ຄົນເຫຼົ່ານັ້ນໄດ້ຍ່ອມໄດ້ຮັບສັນລະເສີນໃນຊາດນີ້, ສ່ວນນະຊາດໜ້າພຸ້ນ ເຂົາຍ່ອມໄດ້ໄປສູ່ຄະຕິອັນດີ. ເພາະວ່າການທີ່ເຄົາລົບນີ້ ເພິ່ນໝາຍມີຢູ່ສາມຈຳພວກ ຄືຊາຕິວຸດ ເຄົາລົບໃນຊາດຕະກຸນສູງກວ່າ, ຄຸນນະວຸດ ເຄົາລົບຜູ້ມີຄຸນ ມີຄວາມຮູ້ ຄວາມສະຫຼາດເກັ່ງກວ່າເຮົາ. ຊາດຕະກຸນສູງກວ່ານີ້ ເຊັ່ນເຈົ້າ ຕະກຸນກະສັດ ຈັ່ງຊີ້ເປັນຕົ້ນ. ບ້ານເຮົາ ພວກກະສັດກໍເປັນປະທານປະເທດຫຍັງຕ່າງໆ ເຄົາລົບຕາມຖານະ ແຕ່ຄຸນອາວຸດເຄົາລົບດ້ວຍຄຸນ ຜູ້ມີຄວາມຮູ້ ຄວາມສາມາດ ຄວາມສະຫຼາດ ເກັ່ງດີກວ່າເຮົາ. ໄວຍາວຸດເຄົາລົບໃນໄວ ອາຍຸສັງຂານ. ແຕ່ຕາມທຳວິໄນນີ້ ເພິ່ນໃຫ້ເຄົາລົບຕາມອາຍຸພັນສາ ພະສົງສາມະເນນ ເຄົາລົບຕາມອາຍຸພັນສາເດ້ ຜູ້ໃດບວດກ່ອນ ແຕ່ພັນສາ